ຈົດທະບຽນຢູ່ທີ່ບ້ານເບັດເລເຮັມນະ ໄປຈົດທະບຽນບ້ານເບັດເລເຮັມ. ສະນັ້ນ ມາຣີ ໂຢເຊັບເອງກໍນະ ພານາງມາຣີໄປຈົດທະບຽນຢູ່ທີ່ເບັດເລເຮັມເນາະ ໄປຈົດທະບຽນຢູ່ທີ່ເບັດເລເຮັມ. ສະນັ້ນການຈົດທະບຽນນີ້ເປັນການຈົດທະບຽນຄັ້ງທຳອິດ ແລະ ຄັ້ງແລກໃນປະຫວັດສາດ ໃນພະຄຳພີທີ່ຂຽນໄວ້ນະ ເປັນການເລີ່ມມີການຈົດທະບຽນສຳມະໂນຄົວເກີດຂຶ້ນ. ຫຼັງນັ້ນກໍບໍ່ມີເນາະ. ພີ່ນ້ອງເນຍ ພີ່ນ້ອງຕ້ອງຄິດເບິ່ງວ່າ ຖ້າຫາກວ່າບໍ່ມີການຈົດທະບຽນສຳມະໂນຄົວນະ ພີ່ນ້ອງຄິດວ່າໂຢເຊັບກັບນາງມາຣີນີ້ນະ ເກີດລູກຢູ່ທີ່ນາຊາເຣັດເລີຍໄດ້ບໍ່? ບໍ່ໄດ້. ຖ້າຫາກບໍ່ມີການຈົດທະບຽນສຳມະໂນຄົວ ໂຢເຊັບກັບມາຣີນະ ຄືນາງມາຣີນະ ເກີດຢູ່ທີ່ນາຊາເຣັດເລີຍກໍໄດ້ ເພາະບໍ່ມີການຈົດທະບຽນສຳມະໂນຄົວເດ້ ບໍ່ຈຳເປັນຕ້ອງໄປທີ່ເບັດເລເຮັມ ແມ່ນບໍ່ລະ? ເກີດຢູ່ນາຊາເຣັດເລີຍ. ແຕ່ໃນພະຄຳພີບອກວ່າ ມີການຈົດທະບຽນສຳມະໂນຄົວເກີດຂຶ້ນ. ໂອ້ ສຸດທ້າຍກໍເປັນໄປຕາມແຜນການໃນພະຄຳຂອງພະເຈົ້າຊົງຂຽນໄວ້ວ່າ ເບັດເລເຮັມເປັນບ້ານນ້ອຍໆ ເປັນເມືອງນ້ອຍໆ ແຕ່ຈະມີກະສັດຜູ້ໜຶ່ງມາເກີດ ນັ້ນຄືພະເຢຊູຄຣິດເຈົ້າ. ອາເມນເນາະ? ອາເມນ. ຄືພະເຢຊູຄຣິດເຈົ້າ. ສະນັ້ນສອງຄົນຈຶ່ງເດີນທາງຈາກນາຊາເຣັດໄປທີ່ເບັດເລເຮັມນະ ແລະກໍໄປເກີດຢູ່ໃນທີ່ນັ້ນນະ. ນີ້ເປັນເຫດການທີສອງ ຄືການຈົດທະບຽນສຳມະໂນຄົວ ເປັນຄັ້ງແລກທາງປະຫວັດສາດທີ່ເກີດຂຶ້ນໃນພະຄຳຂອງພະເຈົ້ານະ. ມາເບິ່ງເຫດການທີສາມທີ່ຂ້ານ້ອຍຈະພາພີ່ນ້ອງມາເບິ່ງ ຄືການເດີນທາງຂອງພວກໂຫຣາຈານ. ໂຫຣາຈານ ພາສາມົ້ງໃຫ້ອີ່ຢາວ່າໂຫຣາຈານ ຕ່າງເນາະ. ພາສາລາວແຕ່ໂຫຣາຈານ ໂຫຣາຈານ. ພວກໂຫຣາຈານເນຍເປັນຄົນຄິດເລື່ອງດາວເນາະ ເລື່ອງດາວຕ່າງໆທີ່ມັນເກີດຂຶ້ນໃນທ້ອງຟ້າພວກນີ້ນະ ໝາຍຄວາມວ່າເປັນຄົນສະຫຼາດແຫຼະ ເວົ້າງ່າຍໆ ຄືເປັນຄົນສະຫຼາດ ເພາະເຂົາຄ້າຍໆຄືກັບເປັນນັກວິທະຍາສາດທີ່ມີຄວາມຮູ້ຄວາມສາມາດຫຼັກແຫຼມເນາະ ແລະເປັນຄົນທີ່ຕັ້ງຊື່ດາວຕ່າງໆໃນທ້ອງຟ້າ. ແຕ່ວ່າມັນຢູ່ມາມື້ໜຶ່ງມີດາວດວງໜຶ່ງມາປາກົດຂຶ້ນ ນີ້ ມີດາວດວງໜຶ່ງມາປາກົດຂຶ້ນ. ເອີຍ ດາວນີ້ມັນຄືງາມເດ້ ມັນຄືວ່າພິເສດແທ້ ມັນຄືວ່າບໍ່ຄືດາວອື່ນໆເລີຍ. ສະນັ້ນພວກໂຫຣາຈານນີ້ນະ ຈຶ່ງໄດ້ວິເຄາະດາວຕົວນີ້ວ່າ ດາວຕົວນີ້ມັນຕ້ອງມີອັນໃດອັນໜຶ່ງທີ່ມັນຕ້ອງພິເສດແນ່ນອນ ແລະເຂົາກໍເລີຍນຳດາວຕົວນີ້ໄປ. ໃນພະຄຳພີກໍບໍ່ໄດ້ຂຽນບອກວ່າເຂົານຳດາວຕົວນີ້ໄປໃຊ້ເວລາດົນເທົ່າໃດ ດົນເທົ່າໃດ ແຕ່ພະຄຳພີຂຽນໄວ້ວ່າເຂົາເດີນທາງຈາກທິດຕາເວັນອອກໄປທີ່ເບັດເລເຮັມ. ໂອ້ ຖ້າມາເບິ່ງໃນທາງທິດຕາເວັນອອກຫາເບັດເລເຮັມນີ້ ມັນກໍໄກສົມຄວນນະເນາະ ຂ້າມປະເທດໄປແຫຼະ ເວົ້າງ່າຍໆເນາະ ການເດີນທາງໃນຄັ້ງນັ້ນ. ສະນັ້ນພວກໂຫຣາຈານນີ້ເຂົາກໍເລີຍເດີນທາງນຳດາວນີ້ໄປເນາະ ກາງຄືນເວລາໃດກໍນຳດາວໄປ ນຳດາວໄປ ຈົນວ່າດາວນັ້ນຈະໄປຢຸດຢູ່ໃສ ແລະມັນຈະມີເຫດການອັນໃດອັນໜຶ່ງເກີດຂຶ້ນໃນທີ່ນັ້ນນະ. ແລະເຂົາກໍນຳດາວຕົວນັ້ນໄປເນາະ ນຳດາວຕົວນັ້ນໄປ ແລ້ວຢູ່ມາມື້ໜຶ່ງ ຄືເຂົາໄດ້ໄປຮອດທີ່ບ້ານເບັດເລເຮັມເນາະ ໄປຮອດບ້ານເບັດເລເຮັມ. ຫຼັງຈາກນັ້ນເຂົາກໍເຂົ້າຫາ ເຂົ້າເຝົ້າກະສັດເນາະ ກະສັດບອກ ເຂົາກໍບອກວ່າ ກະສັດຜູ້ທີ່ຈະມາເກີດຂອງຊາດຢິວນີ້ຢູ່ທີ່ໃດ? ແລ້ວກະສັດເຮໂຣດເອງກໍຕົກໃຈຫຼາຍເນາະ ເພາະວ່າເພິ່ນເປັນກະສັດຢູ່ແລ້ວນະ ແລະເພິ່ນເປັນກະສັດຢູ່ແລ້ວ ແລ້ວມັນຈະເປັນໄປໄດ້ແນວໃດ ແລ້ວຈະມີກະສັດຜູ້ໜຶ່ງມາເກີດ ແລ້ວມາເຮັດແທນໜ້າທີ່ແທນເຮົາ ມັນເປັນໄປບໍ່ໄດ້ເນາະ. ສະນັ້ນ ກະສັດເຮໂຣດກໍບອກກັບພວກໂຫຣາຈານບອກວ່າ ໃຫ້ພວກເຈົ້າໄປຊອກຫາກະສັດຜູ້ທີ່ຈະມາບັງເກີດນີ້ ເມື່ອພວກເຈົ້າຊອກພົບເຫັນແລ້ວ ໃຫ້ມາບອກເຮົາ ແລະເຮົາຈະໄປກາບໄຫວ້ນະມັດສະການເພິ່ນເໝືອນກັນ. ຫຼັງຈາກນັ້ນພວກໂຫຣາຈານກໍອອກໄປເນາະ ໃນຄ່ຳຄືນມື້ນັ້ນເອງ ດາວດວງນັ້ນກໍມາຢຸດທີ່ບ້ານເບັດເລເຮັມ ມາຢຸດທີ່ບ້ານເບັດເລເຮັມ. ແລ້ວ ເຂົາກໍເຫັນພະເຢຊູຄຣິດເຈົ້ານອນຢູ່ໃນຮາງຫຍ້າ ຄືກັບຢູ່ໃນຮູບນີ້ແຫຼະ ຄືກັບຢູ່ໃນຮູບນີ້ແຫຼະ ນອນຢູ່ໃນຮາງຫຍ້ານັ້ນນະ ນອນຢູ່ໃນຮາງຫຍ້ານັ້ນ. ເມື່ອເຂົາມາພົບພະເຢຊູຄຣິດເຈົ້າແລ້ວ ເຂົາກໍເອົາຄຳ ເອົາກຳຍານ ເອົາຢາງໄມ້ຫອມ ສາມຢ່າງນີ້ເຂົາໃຫ້ສະເພາະກະສັດເທົ່ານັ້ນນະ. ຄຳ ກຳຍານ ຢາງໄມ້ຫອມ ສາມຢ່າງນີ້ ເຂົາໃຫ້ສະເພາະກະສັດເທົ່ານັ້ນ. ຖ້າວ່າເຈົ້າເປັນກະສັດ ເປັນເຈົ້າຊີວິດ ເຂົາຈຶ່ງສາມາດເອົາໄປນະມັດສະການ ເອົາໄປໃຫ້ໄດ້. ແຕ່ວ່າສາມຢ່າງນີ້ຄືພະເຢຊູຄຣິດເຈົ້າໄດ້ໃນມື້ນັ້ນ. ອາເມນບໍ່? ພະເຢຊູຄຣິດເຈົ້າໄດ້ ໝາຍຄວາມວ່າພະເຢຊູຊົງເປັນກະສັດ. ພະເຢຊູຊົງເປັນກະສັດຜູ້ມາບັງເກີດ. ສະນັ້ນພີ່ນ້ອງ ອັນນີ້ເປັນເຫດການທີສາມທີ່ມັນເກີດຂຶ້ນ ການເດີນທາງຂອງພວກໂຫລາຈານໄດ້ໄປພົບພະເຢຊູຄຣິດເຈົ້າ. ຢ່າງທີສີ່ສຸດທ້າຍທີ່ຂ້ານ້ອຍຈະເວົ້າຕໍ່ໄປນີ້ ຄືພວກເທວະດານະ ພວກເທວະດາມາປາກົດກັບພວກລ້ຽງແກະນະ. ຝູງເທວະດາຈຳນວນຫຼວງຫຼາຍມາປາກົດກັບພວກລ້ຽງແກະໃນຄ່ຳຄືນມື້ນັ້ນ ໃນຄ່ຳຄືນມື້ນັ້ນນະ. ເຮົາຈະເຫັນໃນທີ່ນີ້ວ່າຢູ່ໃນພະຄຳລູກາບົດ 2 ຂໍ້ 8 ເຖິງຂໍ້ 20 ເຊິ່ງຈະເວົ້າກ່ຽວກັບເລື່ອງການປາກົດຂອງເທວະດາຕໍ່ພວກລ້ຽງແກະ. ເຊິ່ງໃນຄ່ຳຄືນມື້ນັ້ນເອງທີ່ພະເຢຊູມາບັງເກີດ, ທູດສະຫວັນມາປາກົດຕົວ ຫຼື ມາບອກກັບພວກລ້ຽງແກະວ່າ ພະເຢຊູຄຣິດເຈົ້າ ພະຜູ້ຊ່ວຍໃຫ້ລອດນັ້ນມາເກີດແລ້ວ ມາເກີດແລ້ວ. ແລ້ວພວກລ້ຽງແກະທີ່ນີ້ ເມື່ອເຫັນທູດສະຫວັນມາປາກົດ ມາບອກຂ່າວດີໃຫ້ເຂົາ ເຂົາເລີຍຕົກໃຈໃນຄ່ຳຄືນມື້ນັ້ນ. ເຂົາກໍເລີຍວ່າ ແລ່ນໄປບອກ ຖ້າວ່າມັນເປັນຄວາມຈິງແທ້ ກໍລອງແລ່ນໄປເບິ່ງດູວ່າແມ່ນແທ້ບໍ່ ແມ່ນແທ້ບໍ່. ສຸດທ້າຍແລ່ນໄປກໍໄປພົບພະເຢຊູຄຣິດເຈົ້າຢູ່ໃນຮາງຫຍ້ານະ ຄືກັບຢູ່ໃນຮູບນີ້ລະ ໄປພົບພະເຢຊູຄຣິດເຈົ້າໃນທີ່ນັ້ນ. ສະນັ້ນ ນີ້ເປັນເຫດການທີ່ມັນເກີດຂຶ້ນ ແລ້ວຫຼັງຈາກນັ້ນກໍບໍ່ມີອີກ ນັບແຕ່ມື້ນັ້ນມາເຖິງມື້ນີ້ ການປາກົດຕົວຂອງຝູງເທວະດາຈຳນວນຫຼາຍພັນຕົນ ມັນກໍບໍ່ມີມາເຖິງທຸກມື້ນີ້ ມີແຕ່ຄັ້ງດຽວ ແລະ ເປັນຄັ້ງປະຫວັດສາດ. ອາເມນເນາະ. ສະນັ້ນ ພີ່ນ້ອງທີ່ຮັກໃນພະເຢຊູຄຣິດເຈົ້າ ໃນຄ່ຳຄືນທີ່ພະເຢຊູຄຣິດເຈົ້າມາບັງເກີດ ເປັນຫຍັງພະເຢຊູຈຶ່ງບໍ່ມີບ່ອນເກີດ? ເປັນຫຍັງພະເຢຊູຈຶ່ງບໍ່ມີບ່ອນເກີດບ່ອນດີໆ? ເປັນຫຍັງຈຶ່ງມາເກີດຢູ່ໃນຄອກແກະ? ເປັນຫຍັງພະເຢຊູຈຶ່ງມາເກີດຢູ່ຄອກແກະ? ເປັນຫຍັງພະເຢຊູມາເກີດຢູ່ໃນຄອກສັດ? ເປັນຫຍັງພະເຢຊູບໍ່ມາເກີດຢູ່ໃນເຮືອນ? ຢາກຖາມພີ່ນ້ອງ ພີ່ນ້ອງເກີດຢູ່ໃສ? ມີບໍ່? ມີຄົນໄປເກີດຢູ່ຄອກຄືງົວບໍ່? ມີບໍ່? ບໍ່ມີບໍ່? ເຮົາສ່ວນຫຼາຍນີ້ເກີດຢູ່ໃສ? ເກີດຢູ່ເຮືອນແມ່ນບໍ່? ບາງຄົນເກີດຢູ່ເຮືອນສຸກເສີນເດ້. ບາງຄົນເກີດຢູ່ໃສ? ເກີດຢູ່ໂຮງໝໍແມ່ນບໍ່ລະ? ເຮົາໄປເກີດໃນບ່ອນສະບາຍເຮົານະ. ແຕ່ພະເຢຊູຄຣິດເຈົ້າເກີດຢູ່ໃນຮາງຫຍ້າ ໃນຄອກສັດອີກດ້ວຍ. ແຕ່ເປັນຫຍັງໃນຄ່ຳຄືນມື້ນັ້ນ ຄືວ່າບໍ່ມີບ່ອນເກີດສຳລັບພະເຢຊູຄຣິດເຈົ້າ ບ່ອນດີໆນະ? ມາເບິ່ງນຳກັນ. ເຮົາຕ້ອງມາເບິ່ງຮູບພາບຂອງມັນເນາະ ຄືໃນເວລານັ້ນເປັນເວລາໃນການຈົດທະບຽນສຳມະໂນຄົວ. ບ້ານເບັດເລເຮັມເປັນບ້ານນ້ອຍໆນະ ເປັນໝູ່ບ້ານນ້ອຍໆ. ເພາະພະຄຳພີວ່າບ້ານເບັດເລເຮັມເປັນບ້ານນ້ອຍໆນະ ບໍ່ໄດ້ໃຫຍ່ນະ. ໄປເບິ່ງໃນແຜນທີ່ນະ ເບັດເລເຮັມເປັນໝູ່ບ້ານນ້ອຍໆ ເວົ້າງ່າຍໆຄືເປັນບ້ານນອກບ້ານໜຶ່ງແຫຼະນະ ບ້ານເບັດເລເຮັມ. ສະນັ້ນຄົນທີ່ມາຈົດທະບຽນສຳມະໂນຄົວນະພີ່ນ້ອງ ມາຈາກ ໂອ້ ເນາະ ຂ້ານ້ອຍຍົກຕົວຢ່າງວ່າ ບ້ານອອມນີ້ນະ ບ້ານອອມ ຄ້າຍກັບບ້ານເບັດເລເຮັມນະ. ຕົວຢ່າງບ້ານອອມ ສົມມຸດວ່າບອກໃຫ້ມາຈົດທະບຽນນະ ຢູ່ບ້ານອອມຈັ່ງຊີ້ ມີຄົນທີ່ເປັນຄົນບ້ານອອມ ແຕ່ໄປຢູ່ລ້ອງຊານ ໄປຢູ່ທ່າໂທມ ໄປຢູ່ນະຄອນຫຼວງວຽງຈັນ ໄປຢູ່ຊຽງຂວາງຊີ້ ຮອດມື້ຈົດທະບຽນສຳມະໂນຄົວ ຫຼືວ່າຂຶ້ນສະຖິຕິຊີ້ນະ ທຸກຄົນຕ້ອງກັບມາບ້ານອອມ. ທຸກຄົນຕ້ອງກັບມາບ້ານອອມ ມາຈົດທະບຽນ ຫຼື ມາຂຶ້ນສະຖິຕິຈຳນວນທະບຽນສຳມະໂນຄົວນະ. ສະນັ້ນເມື່ອແຕ່ລະຄົນມາໝົດເລີຍ ມັນກໍເລີຍບໍ່ມີບ່ອນວ່າງນະ. ພະຄຳພີບອກວ່າ ໂຮງແຮມທຸກບ່ອນມັນເຕັມໝົດເລີຍນະ ແມ່ນໄໝ? ບ້ານພັກທຸກບ້ານເຕັມໝົດເລີຍ. ໃນເວລານັ້ນ ໂຢເຊບກັບມາຣີໄປຖາມເຈົ້າຂອງໂຮງແຮມວ່າ ຍັງມີບໍ່ຫ້ອງວ່າງສຳລັບເມຍຂ້ານ້ອຍຈະເກີດລູກແລ້ວ ໝໍປາຫັງ ຊິເກີດລູກແລ້ວ ບໍລິຈາກນະ. ເຈົ້າຂອງໂຮງແຮມຕອບໂຢເຊບວ່າແນວໃດ? ພໍຈີເນີ ຊິມົວເລີ ບໍ່ມີແລ້ວເນາະ ຫ້ອງເຕັມໝົດແລ້ວ. ໂຢເຊບຖາມເຈົ້າຂອງໂຮງແຮມວ່າ ຍັງພໍມີບໍ່ ບ່ອນໃດກໍໄດ້ເນາະ ຍົກຕົວຢ່າງວ່າບ່ອນໃດກໍໄດ້ ເພາະດຽວນີ້ນະ ເມຍຂ້ານ້ອຍຈະເກີດລູກແລ້ວ ເຮັດແນວໃດ? ເຈົ້າຂອງໂຮງແຮມບອກວ່າ ຍັງມີທາງຫຼັງນີ້ ເປັນຄອກສັດ ຄອກນົກແກະ ເອົາບໍ່? ໂຢເຊບວ່າ ເອົາ ເອົາບ່ອນນັ້ນແຫຼະນະ ເອົາບ່ອນນັ້ນແຫຼະນະ. ສະນັ້ນພີ່ນ້ອງ ໂຢເຊບພາມາຣີໄປເກີດຢູ່ທີ່ຄອກສັດ. ນັ້ນພະເຢຊູມາເກີດຢູ່ທີ່ຄອກສັດ ເພາະໂຮງແຮມບໍ່ມີບ່ອນວ່າງສຳລັບພະເຢຊູຄຣິດເຈົ້າ. ສະນັ້ນພີ່ນ້ອງ ສີ່ຢ່າງນີ້ ຢາກໃຫ້ພີ່ນ້ອງພວກເຮົາທີ່ເຊື່ອໃນພະເຢຊູຄຣິດເຈົ້າຕ້ອງຈື່ໄວ້ພີ່ນ້ອງນະ ເຮົາຕ້ອງຈື່ໄວ້. ສະນັ້ນລູກເຮົາຫຼານເຮົາຖາມວ່າ ຕອນພະເຢຊູມາເກີດມີຫຍັງເກີດຂຶ້ນແດ່? ໂອ້ ຊິເປົ່າດ່າ ຊິໄລ່ໄດເນາະ. ສະນັ້ນເຮົາຕ້ອງຮູ້ເຫດການເຫຼົ່ານີ້ເນາະ ວັນທີ່ພະເຢຊູເຈົ້າເກີດນັ້ນມີເຫດການຫຍັງເກີດຂຶ້ນກັບພະເຢຊູຄຣິດເຈົ້ານະ. ສະນັ້ນພີ່ນ້ອງເນຍ ນີ້ຄືເຫດການສີ່ຢ່າງທີ່ສຳຄັນທີ່ເກີດຂຶ້ນທີ່ມີຢູ່ໃນພະຄຳຂອງພະເຈົ້ານະ. ສະນັ້ນຈຸດໝາຍ ຫຼືວ່າຈຸດປະສົງສູງສຸດທີ່ພະເຢຊູມາໃນໂລກນີ້ ຍອມມາເກີດຢູ່ຄອກສັດນີ້ ແມ່ນເພື່ອຫຍັງ? ອັນນີ້ສຳຄັນ. ພະເຢຊູມາເກີດຢູ່ໃນໂລກນີ້ ຫຼືມາເກີດຢູ່ໃນຄອກສັດນີ້ນະ ແມ່ນເພື່ອຫຍັງ? ຈຸດປະສົງສູງສຸດຂອງພະເຢຊູຄຣິດເຈົ້າ. ສະນັ້ນມາເບິ່ງນຳກັນ ຄືໜຶ່ງ ຈຸດປະສົງສູງສຸດທີ່ພະເຢຊູມາເກີດ ໜຶ່ງ ຄືມາປະທານຊີວິດໃຫ້ກັບພວກເຮົາທັງຫຼາຍ. ອາເມນ. ອາເມນ. ນຳເອົາຊີວິດຂອງພະອົງເອງມາເປັນຂອງຂວັນສຳລັບພວກເຮົາທັງຫຼາຍ. ອັນນີ້ເປັນຈຸດປະສົງສູງສຸດແຫຼະ. ເປັນຫຍັງຈຶ່ງມາ? ມາເພາະວ່າມາດ້ວຍຄວາມຮັກ. ໂຢຮັນບົດ 3 ຂໍ້ 16 ພະເຈົ້າຮັກເຮົາຫຼາຍນະ. ສະນັ້ນພະເຢຊູມາ ມາດ້ວຍຄວາມຮັກເນາະ ມາເອົາຊີວິດຂອງພະອົງເອງມາແລກກັບຊີວິດຂອງພວກເຮົາທັງຫຼາຍ, ເອົາຊີວິດຂອງພະອົງເອງມາເປັນຂອງຂວັນສຳລັບພວກເຮົາທັງຫຼາຍ. ສະນັ້ນໃນວັນຄຣິສມາສນີ້ຈຶ່ງມີຂອງຂວັນ. ອາເມນ ອາເມນເນາະ. ອາເມນ. ແລ້ວກໍຈຶ່ງມີຂອງຂວັນມອບໃຫ້ກັບເຊິ່ງກັນແລະກັນ ສະແດງເຖິງສັນຍະລັກແຫ່ງການມອບໃຫ້ດ້ວຍຄວາມຮັກທີ່ມາຈາກພະເຈົ້າ. ເດ້ ພີ່ນ້ອງເນຍ. ປະການທີສອງໃນທີ່ນີ້ ພະເຢຊູມາ ມາເພື່ອທຳລາຍກິດຈະການຂອງຜີມານຊາຕານວິນຍານຊົ່ວນະ. ຈຸດປະສົງທີສອງທີ່ພະເຢຊູມາ ມາເພື່ອທຳລາຍກິດຈະການຂອງມານຊາຕານວິນຍານຊົ່ວ. ເປັນຫຍັງຈຶ່ງຕ້ອງມາທຳລາຍກິດຈະການຂອງມານຊາຕານວິນຍານຊົ່ວ? ເພາະວ່າມານຊາຕານວິນຍານຊົ່ວນີ້ ມັນປົກຄຸມຄວາມຄິດ ຊີວິດຈິດໃຈຂອງພວກເຮົາ, ເຮັດໃຫ້ພວກເຮົາມີໃຈແຂງກະດ້າງ, ເຮັດໃຫ້ພວກເຮົາມີບັນຫາ, ບໍ່ມີຄວາມຮັກຕໍ່ກັນ, ບໍ່ມີຄວາມໃຫ້ອະໄພເຊິ່ງກັນແລະກັນ. ອັນນີ້ມາຈາກຜົນງານຂອງຜີມານຊາຕານ ພາສາມົ້ງເອີ້ນ ດານດືຢູນະ ທີ່ມັນມາຄວບຄຸມຊີວິດຂອງພວກເຮົານະ, ຄວບຄຸມຊີວິດຂອງພວກເຮົາ ເຮັດໃຫ້ເຮົາບໍ່ເຫັນຄວາມສະຫວ່າງຂອງພະເຈົ້ານະ. ສະນັ້ນພະເຢຊູມາ ມາເພື່ອທຳລາຍມັນອອກໄປ. ເມື່ອພະເຢຊູທຳລາຍມັນອອກໄປແລ້ວ ພວກເຮົາໄດ້ເຫັນຄວາມສະຫວ່າງເກີດຂຶ້ນວ່າ ໂອ້ ໃນໂລກນີ້ມີພະເຈົ້າຜູ້ຊົງຍິ່ງໃຫຍ່. ອາເມນ. ອາເມນ. ໃນໂລກນີ້ມີພະເຈົ້າຜູ້ເປັນພະເຈົ້າແຫ່ງການຊົງສ້າງນະ. ໃນໂລກນີ້ມີພະເຈົ້າຜູ້ຊົງອວຍພອນພວກເຮົາທັງຫຼາຍເດ້ນະ. ສະນັ້ນນີ້ຄືປະການທີສອງ ຈຸດປະສົງທີ່ພະເຢຊູຄຣິດເຈົ້າມາ. ແລະ ຈຸດປະສົງຢ່າງທີສາມ ຄືພະເຢຊູມາໃນໂລກນີ້ ມາເພື່ອທຳລາຍຄວາມຜິດບາບ ແລະ ມອບໄຊຊະນະນັ້ນໃຫ້ກັບພວກເຮົາທັງຫຼາຍ. ເປັນຫຍັງພະເຢຊູຈຶ່ງມາເພື່ອທຳລາຍຄວາມຜິດບາບ? ເພາະວ່າຍ້ອນຄວາມຜິດບາບນີ້ແຫຼະ ຈຶ່ງບໍ່ສາມາດເຮັດໃຫ້ມະນຸດເຮົາໄປເຖິງພະເຈົ້າໄດ້ນະ. ເພາະຄວາມຜິດບາບນີ້ແຫຼະ ຈຶ່ງເຮັດໃຫ້ພວກເຮົາບໍ່ສາມາດໄປເຖິງແຜ່ນດິນສະຫວັນຂອງພະເຈົ້າໄດ້. ສະນັ້ນມະນຸດຈຶ່ງຂ້າສັດຕັດຊີວິດເນາະ ເອົາສັດເປັນຄ່າໄຖ່. ແຕ່ໃນຖານະທີ່ເຮົາມາເຊື່ອໃນພະເຢຊູຄຣິດເຈົ້າແລ້ວ ເຮົາບໍ່ຈຳເປັນຕ້ອງເຮັດໂຕນັ້ນອີກຕໍ່ໄປ ເພາະພະເຢຊູເປັນຄ່າໄຖ່ສຳລັບພວກເຮົາທັງຫຼາຍແລ້ວ. ອາເມນເນາະ. ອາເມນ. ສະນັ້ນພະເຢຊູມາ ພະເຢຊູມາເພື່ອປົດປ່ອຍພວກເຮົາຈາກຄົນບາບ ໃຫ້ກັບກາຍມາເປັນຄົນຊອບທຳ ເປັນຄົນບໍລິສຸດໃນສາຍຕາຂອງພະເຈົ້າ. ບໍ່ວ່າເຈົ້າຈະເປັນຄົນຮັ່ງມີ ບໍ່ວ່າເຈົ້າຈະເປັນຄົນສະຫຼາດ ບໍ່ວ່າເຈົ້າຈະເປັນຄົນທຸກຈົນ ເຈົ້າຈະເປັນຄົນລາຊະການ ເຈົ້າຈະເປັນຄົນແບບໃດກໍແລ້ວແຕ່ ແຄ່ເຈົ້າຍອມຮັບວ່າພະເຢຊູເປັນພະເຈົ້າຂອງຂ້ານ້ອຍ ເຈົ້າກໍຈະໄດ້ຮັບຄວາມຊອບທຳທີ່ມາຈາກພະເຈົ້າ ເຈົ້າກໍຈະໄດ້ຮັບການໄຖ່ທີ່ມາຈາກພະເຈົ້າ ແລະ ເຈົ້າກໍມີສິດທັນທີ ຄືເມື່ອເຮົາຈາກໂລກນີ້ໄປເມື່ອໃດ ເຮົາກໍໄປຢູ່ກັບພະເຈົ້າໃນແຜ່ນດິນສະຫວັນຂອງພະເຈົ້າ. ອາເມນເນາະ ພີ່ນ້ອງເນາະ. ສະນັ້ນພີ່ນ້ອງ ເຫດການເຫຼົ່ານີ້ມັນເກີດຂຶ້ນ ມັນກໍສອນພວກເຮົາໃຫ້ຮູ້ວ່າພະເຈົ້າຂອງພວກເຮົາຍິ່ງໃຫຍ່ນະ. ສະນັ້ນໃນໂລກນີ້ມີຄົນມາຮູ້ຈັກພະເຈົ້າຫຼາຍພັນລ້ານຄົນ ຫຼາຍພັນລ້ານຄົນ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ຂ້ານ້ອຍກໍຢາກສະຫຼຸບພະຄຳຂອງພະເຈົ້າໃນເລື່ອງລາວໃນພະຄຳຂອງພະເຈົ້າໃນທີ່ນີ້ວ່າ ການສະຫຼອງຄຣິສມາສເປັນວັນສຳຄັນ ເປັນວັນແຫ່ງສັນຕິສຸກ ເປັນວັນແຫ່ງການມອບຄວາມຮັກໃຫ້ກັບກັນແລະກັນ. ເປັນວັນແຫ່ງການອວຍພອນເຊິ່ງກັນແລະກັນ ດ້ວຍຄວາມຮັກທີ່ມາຈາກພະເຈົ້າ, ດ້ວຍຄວາມຮັກທີ່ມາຈາກພະເຈົ້າ. ຄຣິສມາສເປັນວັນທີ່ທົ່ວທັງໂລກປະກາດເຖິງຄວາມຍິ່ງໃຫຍ່ຂອງພະເຈົ້າ ວ່າໃນໂລກນີ້ມີພະເຈົ້າຜູ້ດຽວທີ່ເປັນພະເຈົ້າຍິ່ງໃຫຍ່. ອາເມນ. ໃນໂລກນີ້ມີພະເຈົ້າຜູ້ດຽວທີ່ເປັນພະເຈົ້າຍິ່ງໃຫຍ່ ແລະ ພະເຈົ້າເຮົາເປັນພະເຈົ້າຜູ້ຊົງມີຄວາມຮັກຍິ່ງໃຫຍ່. ສະນັ້ນຄຣິສຕຽນເນຍ ພະຄຳພີຈະບອກວ່າໃຫ້ເຮົາຮັກເຊິ່ງກັນແລະກັນ. ຮັກພະເຈົ້າດ້ວຍສຸດຈິດ, ດ້ວຍສຸດໃຈ, ດ້ວຍສຸດຄວາມຄິດ ແລະ ສຸດກຳລັງຂອງພວກເຮົາ ແລະ ຮັກເພື່ອນບ້ານເໝືອນເຮົາຮັກຕົນເອງ. ອາເມນບໍ່? ອາເມນ. ສະນັ້ນພະເຈົ້າຕ້ອງການໃຫ້ເຮົາຮັກເພື່ອນບ້ານເໝືອນເຮົາຮັກຕົນເອງ, ຮັກອຳນາດການປົກຄອງ, ຮັກທຸກໆຄົນທີ່ພວກເຮົາຢູ່ຮ່ວມກັນໃນສັງຄົມເນາະ, ຮັກເຊິ່ງກັນແລະກັນ, ແບ່ງປັນສິ່ງທີ່ດີໃຫ້ກັບເຊິ່ງກັນແລະກັນ. ແນ່ ແມ່ນບໍ່ພີ່ນ້ອງທີ່ຮັກ? ບໍ່ຕ້ອງໄປແຕກແຍກກັນ, ບໍ່ຕ້ອງໄປສ້າງບັນຫາໃຫ້ກັນ, ແຕ່ໃຫ້ມີຄວາມຮັກເຊິ່ງກັນແລະກັນຫຼາຍຂຶ້ນໃນອົງພະເຢຊູຄຣິດເຈົ້າ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ເນື່ອງໃນໂອກາດວັນຄຣິສມາສນີ້, ຂໍພະເຈົ້າອວຍພອນເນາະ ຄຣິສຕະຈັກບ້ານອອມ ແລະກະພີ່ນ້ອງຢູ່ທີ່ຄຣິສຕະຈັກບ້ານອອມ, ຜູ້ຮັບໃຊ້ຢູ່ທີ່ຄຣິສຕະຈັກບ້ານອອມ, ທັງສະຕີ ບຸລຸດ ຄົນໜຸ່ມ ທຸກຄົນລະ, ພະເຈົ້າອວຍພອນໃຫ້ເຕັມດ້ວຍຄວາມຮັກທີ່ມາຈາກພະເຈົ້າເນາະ ແລະ ອວຍພອນມາຍັງອຳນາດການປົກຄອງຂັ້ນບ້ານເນາະ ແລະກໍຂັ້ນກຸ່ມ, ພະເຈົ້າຊົງອວຍພະພອນຄືກັນ, ໄດ້ຮັບພະພອນອັນມາກມາຍໃນວັນຄຣິສມາສນີ້ນະ. ສຸດທ້າຍນີ້ກໍຢາກຈະຂອບຄຸນພະເຈົ້າ ແລະກໍໃຫ້ເຮົາຮ່ວມໃຈກັນອະທິຖານຂອບຄຸນພະເຈົ້າສຳລັບພະຄຳພີໃນຕອນນີ້. ພະເຈົ້າ, ລູກສັນລະເສີນພະອົງ, ລູກຂອບຄຸນພະເຈົ້າສຳລັບພະຄຳພະເຈົ້າທີ່ສອນພວກລູກໃຫ້ຮູ້ວ່າພະເຈົ້າຍິ່ງໃຫຍ່. ພະເຈົ້າຊົງເປັນພະເຈົ້າແຫ່ງຄວາມຮັກ. ພະເຈົ້າມາໃນໂລກນີ້, ພະອົງມາເພື່ອມອບຊີວິດຂອງພະອົງເປັນຂອງຂວັນສຳລັບມະນຸດທຸກຄົນໃນໂລກນີ້. ຜູ້ທີ່ເຊື່ອ ແລະ ວາງໃຈໃນພະເຢຊູຄຣິດເຈົ້ານັ້ນ, ຜູ້ນັ້ນກໍຈະໄດ້ຊີວິດເປັນຂອງຂວັນທີ່ມາຈາກພະເຈົ້າ. ລູກສັນລະເສີນ ແລະ ຂອບຄຸນພະອົງສຳລັບພະຄຳຂອງພະເຈົ້າດ້ວຍ. ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ອາເມນ. ພະເຈົ້າອວຍພອນພີ່ນ້ອງທຸກຄົນນະ. ຂໍວ່າຈະຂໍມາມົງໃນຊ່ວງນັ້ນຈະຕຸຍ.